ນາງລັດດາ 17 ປີ, ນັກຮຽນທີ່ຮຽນເກັ່ງ ແລະ ມີຄວາມຝັນຢາກເປັນສະຖາປະນິກ. ທ້າວວິໄຊ 18 ປີ, ແຟນຂອງລັດດາ, ເປັນຊ່າງກົນຈັກ ແລະ ເຮັດວຽກແລ້ວ. ນາງຄູສົມພອນ, ຄູສອນວິຊາຄະນິດສາດຂອງລັດດາ. ຫ້ອງຮຽນໃນຕອນແລງ. ສະພາບ, ຫ້ອງຮຽນ ມ.7 ທີ່ມືດມົວ. ລັດດາກຳລັງນັ່ງຢູ່ໂຕະ, ພະຍາຍາມແກ້ບົດຝຶກຫັດ, ແຕ່ຈິດໃຈບໍ່ຢູ່ກັບເນື້ອໃນ. ນາງຄູສົມພອນຍ່າງເຂົ້າມາ. ລັດດາ, ເປັນຫຍັງຍັງບໍ່ກັບບ້ານອີກ? ລັດດາ ຍິ້ມຝືນໆ. ພໍດີຂໍແກ້ບົດຝຶກຫັດຂໍ້ນີ້ໃຫ້ສຳເລັດກ່ອນຄູ, ມັນຍາກເກີນໄປ. ນາງຄູສົມພອນ ນັ່ງລົງຂ້າງນາງ. ຄູເຫັນເຈົ້າເມື່ອຍມາສອງສາມອາທິດແລ້ວ. ຄູຮູ້ວ່າເຈົ້າມີພອນສະຫວັນດ້ານການອອກແບບ. ຈື່ໄດ້ບໍ່ ທີ່ເຄີຍບອກວ່າຢາກເຂົ້າຄະນະສະຖາປັດຕະຍະກຳ? ລັດດາ ຖອນຫາຍໃຈ. ຄວາມຝັນນັ້ນຍັງຢູ່ຄູ, ແຕ່ ວິໄຊຊວນຂ້ອຍໃຫ້ແຕ່ງງານກັນ. ລາວວ່າມັນເຖິງເວລາແລ້ວ. ລາວມີວຽກເຮັດແລ້ວ. ລາວສາມາດເບິ່ງແຍງໄດ້. ຄູສົມພອນ, ແຕ່ງງານ? ລັດດາ, ເຈົ້າຫາຮຽນຈົບ ມ.7 ໃດ໋. ລັດດາ, ລາວວ່າມັນເປັນການສະແດງຄວາມຮັກ ແລະ ລາວຢາກໃຫ້ພວກເຮົາເລີ່ມສ້າງຊີວິດຂອງພວກເຮົາໄວໆ. ລາວບອກວ່າຈະຮັກ ແລະ ດູແລຂ້ອຍຢ່າງດີ. ຄູສົມພອນ ຈັບມືລັດດາ. ຄູເຂົ້າໃຈຄວາມຮູ້ສຶກຂອງເຈົ້າ. ຄວາມຮັກແມ່ນສິ່ງທີ່ສວຍງາມ, ແຕ່ການແຕ່ງງານບໍ່ແມ່ນຈຸດສິ້ນສຸດຂອງເລື່ອງ. ມັນແມ່ນການເລີ່ມຕົ້ນຂອງຄວາມຮັບຜິດຊອບອັນໃຫຍ່ຫຼວງ. ຊີວິດຄູ່ຮຽກຮ້ອງໃຫ້ມີຄວາມໝັ້ນຄົງ, ບໍ່ພຽງແຕ່ດ້ານການເງິນ, ແຕ່ຍັງດ້ານຈິດໃຈ ແລະ ປັນຍາ. ຄູສົມພອນ, ລັດດາ, ການສຶກສາຂອງເຈົ້າຄືປີ້ທອງທີ່ຈະພາເຈົ້າໄປສູ່ອະນາຄົດທີ່ເຈົ້າສາມາດເປັນເອກະລາດ ແລະ ເລືອກຊີວິດຂອງເຈົ້າເອງໄດ້ຢ່າງແທ້ຈິງ. ຖ້າເຈົ້າເລືອກເລື່ອງຄອບຄົວຕອນນີ້, ເຈົ້າອາດຈະຕ້ອງປະຖິ້ມການສອບເສັງເຂົ້າຮຽນ, ການຮຽນຕໍ່ໃນມະຫາວິທະຍາໄລ, ເຈົ້າອາດຈະຕ້ອງເປັນພຽງພັນລະຍາໄວໜຸ່ມຕະຫຼອດໄປ. ຊີວິດຂອງເຈົ້າຈະຖືກກຳນົດດ້ວຍຄວາມສາມາດຂອງຄົນອື່ນ, ບໍ່ແມ່ນຄວາມສາມາດຂອງເຈົ້າເອງ. ລັດດາ ນ້ຳຕາໄຫຼ. ຂ້ອຍຢ້ານວ່າຈະເສຍເຂົາໄປ. ຄູສົມພອນ, ຖ້າລາວຮັກເຈົ້າແທ້, ລາວຈະລໍຖ້າ, ລາວຈະສະໜັບສະໜູນການສຶກສາຂອງເຈົ້າ. ຖ້າບໍ່ລໍຖ້າ, ນັ້ນອາດຈະເປັນສັນຍານທີ່ບອກວ່າລາວຍັງບໍ່ເຂົ້າໃຈຄຳວ່າອະນາຄົດທີ່ແທ້ຈິງ. ການຕັດສິນໃຈນີ້ຈະກຳນົດທຸກສິ່ງທຸກຢ່າງ. ສີ່ແຍກຂອງຊີວິດ. ສະພາບ, ສວນສາທາລະນະ. ວິໄຊ ແລະ ລັດດາ ກຳລັງນັ່ງຢູ່ຕັ້ງຍາວ. ວິໄຊ, ເປັນຫຍັງເຈົ້າຄືບໍ່ຕອບຕົກລົງຈັກເທື່ອ? ບໍ່ຮັກອ້າຍແລ້ວຫວາ? ລັດດາ, ຂ້ອຍຮັກເຈົ້າ ວິໄຊ, ແຕ່ຂ້ອຍຂໍຮຽນຈົບລະດັບປະລິນຍາຕີກ່ອນໄດ້ບໍ່? ພຽງແຕ່ 4 ປີ, ຖ້າຂ້ອຍເປັນສະຖາປະນິກ, ພວກເຮົາຈະມີຊີວິດທີ່ດີກວ່າ. ວິໄຊ, ສຽງບໍ່ພໍໃຈ. 4 ປີ, ເຈົ້າຮູ້ບໍ່ວ່າດົນບ່ອນໃດ? ເຈົ້າຄິດວ່າການສຶກສາຈະສຳຄັນກວ່າອ້າຍບໍ? ອ້າຍຫາເງິນໄດ້ແລ້ວ, ລັດດາ. ຢູ່ເຮືອນເບິ່ງແຍງອ້າຍກໍພໍແລ້ວ. ລັດດາ, ມັນບໍ່ແມ່ນເລື່ອງເງິນຢ່າງດຽວ, ມັນແມ່ນຄວາມຝັນຂອງຂ້ອຍ. ຖ້າຂ້ອຍປະລະການຮຽນດຽວນີ້, ຂ້ອຍຈະບໍ່ມີໂອກາດທີ່ຈະກັບຄືນໄປອີກ. ຂ້ອຍບໍ່ຢາກເສຍໃຈພາຍຫຼັງ. ວິໄຊ ລຸກຂຶ້ນ. ຖ້າເຈົ້າເລືອກປຶ້ມ ແລະ ຫ້ອງຮຽນກ່ອນຂ້ອຍ, ກໍຕາມໃຈເຈົ້າໂລດ. ຖ້າເຈົ້າພ້ອມແລ້ວ, ຄ່ອຍມາບອກຂ້ອຍ. ວິໄຊຍ່າງໜີໄປຢ່າງວ່ອງໄວ. ລັດດາ ນັ່ງຄົນດຽວ, ເອົາມືປິດໜ້າ, ຮ້ອງໄຫ້ເບົາໆ. 5 ປີຕໍ່ມາ, ຄວາມສຳເລັດທີ່ແທ້ຈິງ. ສະພາບ, ຫ້ອງການອອກແບບສະຖາປັດຕະຍະກຳທີ່ທັນສະໄໝ. ລັດດາ, ຕອນນີ້ອາຍຸ 22 ປີ, ນຸ່ງຊຸດເຮັດວຽກທີ່ງາມສະຫງ່າ, ກຳລັງທົບທວນແບບແຜນຂອງຕຶກອາຄານຂະໜາດໃຫຍ່. ຄູສົມພອນຢືນຢູ່ທາງໜ້າປະຕູ. ອາຈານໄດ້ຍິນວ່າ ເຈົ້າຖືກເລື່ອນຕຳແໜ່ງເປັນຫົວໜ້າທີມອອກແບບທີ່ໜຸ່ມທີ່ສຸດຂອງບໍລິສັດນີ້. ລັດດາ. ຄູສົມພອນ, ໂກດຄູ, ເຂົ້າມານັ່ງກ່ອນຄູ. ທຸກສິ່ງທີ່ລັດດາມີໃນມື້ນີ້ ແມ່ນຍ້ອນຄຳແນະນຳຂອງຄູໃນມື້ນັ້ນ. ຄູສົມພອນ. ເຈົ້າເປັນຜູ້ຕັດສິນໃຈເອງ, ລັດດາ. ແລ້ວວິໄຊເດ, ລາວເປັນແນວໃດແດ່? ລັດດາ ຍິ້ມຢ່າງສະຫງົບ. ຂ້ອຍໄດ້ຍິນວ່າ ລາວແຕ່ງງານກັບສາວຄົນໜຶ່ງ ແລະ ມີລູກສອງຄົນແລ້ວ. ຊີວິດຂອງລາວເປັນໄປຕາມທີ່ລາວຕ້ອງການ. ແຕ່ລາວຕ້ອງເຮັດວຽກໜັກເພື່ອລ້ຽງຄອບຄົວ. ລາວຕ້ອງໃຊ້ແຮງງານຫຼາຍ. ຄູສົມພອນ. ແລ້ວເຈົ້າເດ, ເຈົ້າເສຍໃຈບໍ່? ລັດດາ. ຂ້ອຍບໍ່ເສຍໃຈຄູ. ຖ້າຂ້ອຍເລືອກທີ່ຈະແຕ່ງງານຕອນນັ້ນ, ຄວາມຝັນຂອງຂ້ອຍຄົງຈະຕາຍໄປ. ມື້ນີ້, ຂ້ອຍໄດ້ພົບກັບຄົນທີ່ເຂົ້າໃຈ ແລະ ສະໜັບສະໜູນການເຮັດວຽກຂອງຂ້ອຍ. ຂ້ອຍສາມາດເບິ່ງແຍງພໍ່ແມ່ ແລະ ສ້າງອະນາຄົດໃຫ້ຕົວເອງໄດ້. ຂ້ອຍບໍ່ໄດ້ເລືອກປະຖິ້ມຄວາມຮັກ, ແຕ່ຂ້ອຍເລືອກທີ່ຈະຮັກອະນາຄົດຂອງຕົວເອງກ່ອນ. ລັດດາ ເບິ່ງອອກໄປນອກປ່ອງອຽມຫ້ອງການ. ການເປັນໄວລຸ້ນ ມັນງ່າຍທີ່ຈະຫຼົງໄຫຼໃນຄວາມຮູ້ສຶກຊົ່ວຄາວ, ແຕ່ການສຶກສາຄືພະລັງອຳນາດທີ່ແທ້ຈິງ ທີ່ເຮັດໃຫ້ເຮົາສາມາດສ້າງເສັ້ນທາງຂອງເຮົາເອງໄດ້, ບໍ່ແມ່ນການຍ່າງຕາມເສັ້ນທາງທີ່ຄົນອື່ນຂີດໄວ້ໃຫ້. ຂໍ້ຄິດທີ່ສອນໃຈ. ການຕັດສິນໃຈໃນໄວໜຸ່ມມີຜົນຕໍ່ຊີວິດທັງໝົດ. ຄວາມຮັກທີ່ແທ້ຈິງບໍ່ຄວນຮຽກຮ້ອງໃຫ້ເຮົາປະຖິ້ມຄວາມຝັນ ແລະ ອະນາຄົດຂອງເຮົາ. ຈົ່ງເລືອກການສຶກສາ ແລະ ຄວາມເປັນເອກະລາດໃຫ້ເປັນພື້ນຖານທີ່ແຂງແຮງກ່ອນທີ່ຈະສ້າງຄອບຄົວ.